ກໍຄືເພິ່ນມາສົ່ງໄມ້ໃຫ້ເປັນທີ່ລຽບຮ້ອຍບາດນີ້ ທາງລູກປ້າແຕວກໍດຳເນີນການເລີຍ ໄມ້ມາຈັບແດກຂຶ້ນເທິງເລີຍ ບໍ່ໄດ້ ນັ້ນບາດນີ້ຄືຊິໄຫຼລື່ນແດ່ ຄວານມັນທາງນີ້ເຈົ້າກໍຍັງບໍ່ທັນໄດ້ໃສ່ເຊັນຫັ້ນນະເນາະ ຕ້ອງເຮັດແລ້ວໂຕນີ້ກ່ອນໄດ້ໄໝ? ເອົາກິ ໃສ່ລະ ອ້າວ ປັນກັນກິນເດີ ຂະໜົມ ໂອກິນ້ອຍພ້ອມ ເອົາປັນກັນເດີກິ ໂຕຊິຖືບໍ່? ເອົາ ຖືເອົາ ໝໍໃດຖືກໍໄດ້ ເອົາ ເປັນເດັກດີເດີ ໂດຍ ບອກໄດ້ໃຊ້ຟັງເດີ ແທ້ໂຕເດີ ເຂົ້າໂຮງຮຽນ ປໍໃດກິໂຕ? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າເລີຍ ໂດຍ ເອົ້າ ບໍ່ໄດ້ເຂົ້າ ລູກນາງຕຸກຫັ້ນແຫຼະ ລູກແມ່ປ້າເວົ້າແຫຼະ ອ້າຍຂອງນາງດຳ ອ່ານບໍ່ເປັນຈັກດີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງເອີຍ ມາຮອດຈອດເຖິງເປັນທີ່ລຽບຮ້ອຍ ໄມ້ຕີເຊັນບ້ານປ້າແຕວບາດນີ້ ຊ່າງຕໍກໍຄືຊິໄດ້ທຳງານແລ້ວບາດນີ້ ເພາະວ່າເພິ່ນຢຸດຈັກພັກໜຶ່ງກີ້ນີ້ ໂອ້ ນັບເບິ່ງເດີ ຊ່າງຕໍຄົບຢູ່ບໍ່ ຕາມຈຳນວນບໍ່? ສະບາຍດີອ້າຍ ສະບາຍດີ ໂອ້ ມາສົ່ງລະ ແບບວ່າໄມ້ເຊີລ່າກໍຄັນສົມມຸດໄດ້ສັ່ງນີ້ມາສົ່ງຄືກັນບໍ່ ນັ້ນກໍໄດ້ ສົ່ງ ສົ່ງ ບໍລິການເຖິງທີ່ອີ່ຫຼີເນາະ ແມ່ນ. ເອົາ ພີ່ນ້ອງເອີຍ ນີ້ເດ້ ເພາະວ່າຊິໃຫ້ເພິ່ນເຮັດອັນໂຕເຊັນນີ້ ແນວໃດກໍໄດ້ ງາມຢູ່ວ່າ ທາງຕໍໄມ້ນີ້ຜ່ານບໍ່? ຜ່ານແລ້ວ ໄມ້ຍາງເບິດເດີ ໄມ້ຍາງເບິດ ຄັກເດ້ ມັນກໍຄັກແລ້ວໄດ້ໄມ້ຍາງ. 26 ເຊັນ ຕາມສັ່ງເລີຍເນາະ 26 ເຊັນ ຕາມສັ່ງ ຄັນນັບເຫັນ 25 ແລ້ວແມ່ນຍັງເຊັນໜຶ່ງ ບໍ່ພໍ ຊ່າງຕໍບໍ່ໄດ້ກົບບໍ່ຕອກນີ້ ຕອກເລີຍເນາະ ມັນຊິຈ່ອຍເນາະ ມັນໄປກົບເຂົ້າມັນຈ່ອຍໄດ໋ ໄມ້ມັນໄດ້ແບບ ມັນໄດ້ສາກຢູ່. ເອົາເຫຼັກໄປສົ່ງໃຜຊະນີ້ອ້າຍ? ຢູ່ໃນບ້ານ ໃນບ້ານເຂົ້າໄປອີກ ແມ່ນ ໂອ້ ເພິ່ນມານີ້ໄດ້ຕັ້ງນົກສອງຕົວ ຍິງປືນນັດດຽວ ໂອ້ຍ ສະເພາະແລ້ວນີ້ ຫຼາຍຈັ່ງລະໂຊກນະ ນຳທາງເລີຍ ເອົາເຂົ້າໄປນຳເລີຍ ໂອ້ ເສຍທ່ຽວ. ມີແຕ່ໄມ້ບັກໃຫຍ່ເນາະ ໄດ້ແບບອີ່ຫຼີ 48 ກະເນາະ ບໍ່ໃຫ້ຕົກເລີຍ ບໍ່ແມ່ນມັນລະດັບເກົ້າພຸ້ນວ່ານະ ໄມ້ 49 ຫຼື 59 ພຸ້ນກໍບໍ່ຈັກ ມັນໄດ້ແບບເນາະ ກວ່າສີ່ກໍບໍ່ຈັກຫາແຂງມັນນະ. ໄມ້ເຕັມນະ ໄມ້ເຕັມ ແບບວ່າໄມ້ເຂົ້າໂຮງເລື່ອຍເຂົາເດ້ ຄັນໄມ້ເຮົາເອົາຈັກຊ່ອຍນີ້ຊິບໍ່ງາມປານນີ້ ໄມ້ໂຮງເລື່ອຍເລີຍ. 26 ໂຕ ຂ້ອຍລືມເບິ່ງບິນມື້ນັ້ນ ຂ້ອຍຊື້ໂຕຈັກພັນ ໂຕຈັກພັນກໍໄອ້ເຕີ ໂຕຈັກພັນກໍໄມ້ ໄມ້ງາມອອກຈາກໂຮງເລື່ອຍແບບນີ້ນະ ໂຕໜຶ່ງ 95,000 ໂຕໜຶ່ງ 95,000 ແມ່ນ ປໍໂຕ 4 ແມັດປາຍ. ຕາມລາຄາ. ອັນນີ້ເປັນໄມ້ຍາງ ຄັນວ່າໄມ້ລວມນີ້ມັນຊິໄດ້ລາຄາດີໜ້ອຍໜຶ່ງ ລາຄາຖືກກວ່ານີ້ ແມ່ນ ມັນຊິໄດ້ຖືກກວ່ານີ້. ອັນນີ້ເອົາໄມ້ຍາງ ມັນແບບເຂົາເສດມາຈາກທ່ອນໄມ້ໃຫຍ່ເດ້. ທາງໂຮງງານເຂົາເອົາມາແລ້ວມັນຈະ ລາຄາມັນກໍຢາກສູງແດ່. ຄືຊິແໜ້ນຄັກອຳອັບບາດນີ້ເນາະ ທາງຕອນເນາະ ມາໂລດລົມນະເນາະ. ບໍ່ຢ້ານ. າດນັ້ນ. ນັບເລີຍ ນັບເບິ່ງຊ່າງເຕາະ. ຄົບບໍ່? ເອົາ ສອງ ສີ່ ຫ້າ ຫົກ ຄົບ. ຄົບເນາະ? ຄົບ. ໂອເຄ ໂອເຄ. ເລື່ອງເງິນເລື່ອງຄຳນະ ຢ່າພາເວົ້າເຖິງເດີ ອ້າຍຕື້ເດີ. ໄດ້ ໄດ້ ໄດ້. ແລ້ວຂ້ອຍຊິໄປ ວ່າກັນກໍໄດ້. ໄປແວ່ຈ່າຍຢູ່ຮ້ານ. ໄດ້ ໄດ້. ເພື່ອກິນຂອງແຖມເຈົ້າເດ້. ໄດ້. ດຽວຄັນຈ່າຍຢູ່ນີ້ມັນບໍ່ມີຂອງແຖມເດ້. ວ່າຊິແຖມເຫຼັກໃຫ້ເຈົ້າ. ເທື່ອໄປກິນເອັມຮ້ອຍໃນຫັ້ນເນາະ ວ່າຈ່ອຍຂອງແຖມແຕ່ລະເທື່ອເດ້. ເອົາ ໂອເຄ ຂອບໃຈຫຼາຍໆ ອ້າຍ. ໄດ້ໆ ຂອບໃຈ. ໂອເຄ. ພີ່ນ້ອງເອີຍ ກໍຄືເພິ່ນມາສົ່ງໄມ້ໃຫ້ເປັນທີ່ຮຽບຮ້ອຍບາດນີ້ ທາງລູກປ້າແຕວກໍດຳເນີນການເລີຍ ໄມ້ມາຈັບແດກຂຶ້ນເທິງເລີຍ ບໍ່ໄດ້ ດ່ວນປານນັ້ນພຸ້ນບໍ່ດຽວນີ້ ໄມ້ມາລົງຈາກລົດເພິ່ນວ່າອັນນັ້ນ ແລ້ວຈັ່ງໄປຈ່າຍເພິ່ນຢູ່ຮ້ານ ພີ່ນ້ອງເອີຍ ເພື່ອກິນເອັມຮ້ອຍເພິ່ນ ເພິ່ນແຖມຄູ່ເທື່ອດອກເອັມຮ້ອຍນະ ເຮົາ ເພາະວ່າເຮົາແວ່ຈ່າຍຢູ່ຮ້ານເພິ່ນເດ້. ຄືຊິຄັກບາດນີ້ເນາະ ໄດ້ແລ້ວ ທາງຊ່າງຕໍ່ກໍລຸຍເລີຍທາງນັ້ນເນາະ ບ່າວຈ້ອຍ. ແມ່ນ ມັນພໍດີບໍ່ ມັນບໍ່ໄດ້ຕັດເອົາບໍ່? ກໍໄດ້ຕັດຫັ້ນແຫຼະ ເວົ້າ ຢ້ານວ່າມັນຕ້ອງໄດ້ຕັດເດ້ເນາະ. ໜ້ອຍໜຶ່ງ ວ່າອັນນັ້ນມັນ ມັນຕ່ຳ 2 ແມັດ ບໍ່ແມ່ນ ເສັ້ນໜຶ່ງມັນໄດ້ສອງໂຕພຸ້ນນະມາ. ເສັ້ນອັນນີ້ມັນ 4 ແມັດປາຍ ບໍ່ແມ່ນ 4 ແມັດ. ເບິ່ງຂຶ້ນເບິ່ງກ່ອນ ເສັ້ນບາງໂຕ. ເອົາແມັດມາແທກເບິ່ງດູອ້າຍ ຢ້ານມັນ 4 ແມັດປາຍ ເສັ້ນໜຶ່ງມັນໄດ້ສອງໂຕພຸ້ນນະນີ້. ແມັດ ເຮົາຍັງບໍ່ອັນນັ້ນເນາະ ແມັດແທກມັນເນາະ. ເນາະ ຕ່າງຕໍ່ ໂຕໜຶ່ງມັນຊິໄດ້ສອງໂຕໄດ໋ ເພາະວ່າເຈົ້າຫັ້ນເຈົ້າຕີໃສ່ນີ້ ຕີມັນແລ້ວເຮົາ ເວລາຕໍ່ຂາເຮົາຈະເອົາກາຍລົງ ແມ່ນ ເພາະວ່າມັນຈັ່ງໄດ້ໂຕໜຶ່ງສອງໂຕເດ້. ມັນຈັ່ງຊິພໍມາໃຫ້ເຈົ້າເພື່ອກັ້ນຫ້ອງ. ເອີ ແມ່ນແຫຼະ ໂຕໜຶ່ງມັນໄດ້ສອງໂຕ ຫັ້ນ ໄດ້ສອງໂຕ ມັນກໍແຮງອັນນັ້ນໄດ້ກັ້ນຫ້ອງ ແລ້ວກໍໄດ້ມາຕີທານພ້ອມນີ້ເນາະ. ແລ້ວກໍຖ້າມັນອັນເຫຼືອ ກໍໄດ້ເຮັດບັນໄດພ້ອມ. ວ່າເຈົ້າຊິໃຊ້ເຮັດໝອນມັນຢູ່ແລ້ວເສັ້ນໜຶ່ງນີ້ເນາະ ແມ່ນ ແຕ່ລະອັນນະ ບໍ່ໄດ້ຈັບໃສ່ນະ. ແມ່ນ ເຈົ້າບໍ່ໃຫ້ນ້ອງເຈົ້າຫຼອນເຫຼັກກະປູອອກເບິດ ໂຕນີ້ມັນຈົ່ງໄວ້ ມັນຊິຜົນເສຍ ບັດເຈົ້າເອົາໄມ້ເຊື້ອລາງມາໃຫ້. ແມ່ນເລີຍ ໄດ້ຫຼອນແລ້ວ ເນາະ. ແມ່ນ ຫຼໍ່ເອີຍ ເຮົາກໍທຸບເຂົ້າກໍໄດ້. ແມ່ນຢູ່ ທຸບເຂົ້າ ເພາະວ່າຫຼອນລົງມາໃຫ້ກ່ອນ. ຫຼໍ່ເອີຍ ຫຼອນອອກແລ້ວມັນຍັງອັນນັ້ນ ມັນຍັງ ວ່າອັນທ່ອນອັນ ເອົາອັນເຫຼັກກະປູອອກລູກ ມັນຍັງຍາວເຂົາ. ອ້າວ ໄດ້ໄມ້ມາຄົບແລ້ວບາດນີ້ເນາະ ງານກໍຄືຊິນັ້ນບາດນີ້ ຄືຊິໄຫຼລື່ນແດ່ ຄວານມັນທາງນີ້ເຈົ້າກໍຍັງບໍ່ທັນໄດ້ໃສ່ເຊັນຫັ້ນນະເນາະ ຕ້ອງເຮັດແລ້ວໂຕນີ້ກ່ອນໄດ້ໄໝ? ຂ້ອຍຢາກເຫັນອັນສະພາບເດ້ບາດນີ້ ສະພາບຕອນເຮືອນແລ້ວຫັ້ນນະ ມັນຊິເປັນແນວໃດ? ມັນຊິອອກມາ ຈະຄືອັນຊິແໜ້ນຕຶບຂຶ້ນເລີຍນະ ເຮືອນນະ. ວ່າຊົງໄດ້ເດ້ ມັນຍາວເນາະ ເຮືອນເຈົ້າຢູ່ນີ້ນະ ບໍ່ກັ້ນຫ້ອງກໍເໝາະຢູ່ ເພາະວ່າເຮັດຮັບແຂກເຮັດຮາວບ່ອນນັ້ນເນາະ ບ່າວຈ້ອຍ. ຕ້ອງໃສ່ຮາວເດ້ ຕົກລົງ ເຮັດຮາວບ່ອນນັ້ນລະ ເຮົາເອົາຜ້າບັດດີໆມາຜູກຢ່ອນລົງ ບັດນັ້ນບໍ່ມີຜົນລະເຮົາຮັບຂຶ້ນກ່ອນ ໃຫ້ມັນໂລ່ງ ເພາະວ່ານີ້ເຮົາໃສ່ງະ ມັນເປັນຮາວເດ້ ມັນລະຊິເປັນດູດີນະ ໂມດີຟາຍແກ້ໄຂເຮືອນໂບລານໃຫ້ມັນເປັນເຮືອນສະໄໝໃໝ່ກໍໄດ້. ອັນນັ້ນກໍລູກບໍ່ ຜູ້ນັ້ນນະ? ລູກຫຼານ ລູກຫຼານ. ໂດຍ. ຂ້ອຍມາແຕ່ເຫັນຫຼາຍຄົນໃນເຮືອນ ແຕ່ຂ້ອຍບໍ່ໄດ້ຖາມຈັກເທື່ອ. ອັນນີ້ເດ້ ຜູ້ເສື້ອດຳນີ້ ຄືເຫັນຜູ້ເທື່ອ. ລູກອັນນັ້ນແຫຼະ ລູກຂອງມັນນັ່ງອັນຜູ້ນ້ອຍໆ ສຳພາດວ່າເປັນໆ ຫັ້ນແຫຼະ. ອ້າຍເດ້ນີ້ຫະ ອ້າຍຂອງຜູ້ນັ້ນ ອ້າຍຂອງນາງດຳ. ອ້າຍຂອງອັນຜູ້ທີ່ອັນພໍ່ແພດເຄີຍສຳພາດຕອນນັ້ນເນາະ. ໂດຍ ອ້າຍຄິງໆ ລະຫະ. ແລ້ວຜູ້ນ້ອຍອັນນີ້ເດ້ນີ້? ອັນນີ້ລູກນາງຍຸຍຫັ້ນເດ້. ໂອ້ ຜູ້ນີ້ບໍ່ທັນມີຄອບມີຄົວນີ້ ສາວຍຸຍນີ້ເນາະ. ໂດຍ. ເພິ່ນໄປທຳງານລະປະໄວ້ໃຫ້ເຈົ້າລ້ຽງນີ້. ລ້ຽງແຕ່ນ້ອຍໆ. ຜູ້ນັ້ນກໍເຈົ້າລ້ຽງຄືເກົ່າ. ປ້ານີ້ລ້ຽງ. ເອົາ ສຳພາດປ້າແຕວກ່ອນ. ເປັນແນວໃດຊະ ອັນພໍ່ແມ່ກັບເຈົ້ານະ ຄືວ່າມາຖິ້ມພາລະໄວ້ໃຫ້ເຈົ້າເບິດນີ້ນະ? ຍ້າຍຫັ້ນຍ້າຍນີ້ ບໍ່ມີບ່ອນຢູ່ບ່ອນເຊົາ ບັດນີ້ລູກຫຼາຍກໍຫອບຫັ້ນ ມັນກໍຍາກ ລົດລາງພາຫະນະກໍບໍ່ມີລູກເອີຍ. ມີແຕ່ລົດເກົ່າໆ ລົດອີເຫກ ພໍ່ເຂົາຫັ້ນໃດ. ໂດຍ. ເຂົານະຍັງບໍ່ໄດ້ມີທີ່ຢູ່ຈຸດຫຼັກປັກຖານດຽວນີ້. ບໍ່ມີ. ໜີໄປຫາທຳງານຢູ່ໃສນີ້? ຢູ່ໃນເມືອງພຸ້ນແຫຼະ. ໂອ້ ເພິ່ນເຮັດ ຫາເຮັດວຽກກໍ່ສ້າງ ກໍເປັນກຳມະກອນ ມະກອນ ເພິ່ນກໍແບກເຫຼັກແບກລາງ ດິນຂາຍໃຫ້ນາງສະບາຍຫັ້ນ ຍ້ອນວ່າລູກຫັ້ນຖືພາ ແລ້ວບໍ່ໄປ ໄປໄດ້ລູກຢູ່ໂຮງໝໍ ແລ້ວໄປໄດ້ຍາກ ແລ້ວຈຳເປັນຕ້ອງໄດ້ໃຊ້ເງິນ ແລ້ວຢືມເງິນເຂົາ ເງິນມີຂີ້ດອກ ລ້ານໜຶ່ງໄດ້ 200,000 ເລີຍຈັ່ງວ່າເອົາເງິນເຂົາຫັ້ນໄປເສຍຄ່າໂຮງໝໍ ໄປປາດລູກອອກເດ້. ຫຼັງຈາກຫັ້ນມາແລ້ວບໍ່ມີເງິນໃຊ້ມີແທນ ກໍເລີຍຈັ່ງໄດ້ຂາຍດິນໃຫ້ໄປໃຊ້ເຂົາ. ສາເຫດຂາຍດິນໃຫ້ນາງໃບຕອນນັ້ນນະບໍ? ໂດຍ. ໂດຍ ໂດຍ. ນັ້ນແຫຼະ ບໍ່ມີບ່ອນຢູ່ບ່ອນເຊົາ ໄປເຊົ່າຫ້ອງໝູ່ກໍຢູ່ ຄືເຮືອນເພິ່ນຢູ່ ກໍບາງຄັ້ງກໍບໍ່ມີເງິນເສຍແຕ່ລະເດືອນ ກະປົບ ບາງເທື່ອກະປົບຮອດກາງຄືນ ມັນບໍ່ມີເດ້ ບາງເທື່ອເຂົ້າກໍຈົນແພງພຸ້ນແຫຼະຈັ່ງໄດ້ກິນ. ອັນນີ້ເວົ້າຕົວຈິງ. ລູກສາວບໍ? ຫຼານ ແລະແມ່ຂອງເພິ່ນນັ້ນຕາຍແລ້ວ ເພິ່ນບໍ່ມີເອື້ອຍມີນ້ອງ. ບໍ່ມີເອື້ອຍມີນ້ອງ. ຫຼານບໍ່ມາລູກມາປະໄວ້ນຳເຈົ້ານີ້ໄດ໋. ໂດຍ. ແຕ່ກີ້ນາງດຳຫັ້ນກໍມາຢູ່ນຳແມ່ປ້າແລ້ວ ແລ້ວເພິ່ນລະເມືອ ປ້ານີ້ແຫຼະໃຫ້ເອົາເມືອ ເພາະວ່າປ້າກໍຫຼາຍຄົນ ມັນກໍ ປ້າກໍບໍ່ໄຫວ. ແລ້ວຜູ້ນີ້ອອກມາບັດນີ້ ມາຢູ່ນຳ. ເຮັດຕາມສະດວກເລີຍໄດ້ ຊ່າງຕໍ່ເອີຍ ຕອກໂລດ ບໍ່ຢ້ານມັນສຽງດັງກໍຢ່າ ເພາະວ່າຄົນເຮັດວຽກເນາະ. ແຕ່ວ່າໂດຍ ມື້ໜ້າເລີຍປ້າຊິເອົາເພິ່ນອອກມາ ອອກມາໃຫ້ມາລູກສຳພາດ ເພື່ອເພິ່ນຊ່ອຍເພິ່ນຊູ ໂຮງຮຽນກໍບໍ່ໄດ້ເຂົ້າ. ໂຮງຮຽນກໍບໍ່ໄດ້ເຂົ້າບໍ່ນ້ອງ? ໂຮງຮຽນກໍບໍ່ໄດ້ເຂົ້າ. ໂດຍ. ຕອນນີ້ໄປຢູ່ນຳແມ່ຜູ້ນັ້ນນະ. ຢູ່ນຳແມ່ ກໍໄປຫາຮັບຈ້າງຮັບບາຍ ເຂົາໃຫ້ລ້າງຖ້ວຍລ້າງຫຍັງກໍລ້າງໄດ໋. ນ້ອຍໆ ນັ້ນໄດ໋. ນ້ອຍໆ ນະລ້າງໄດ໋. ຈັກປີແລ້ວນາງດຳ? ມັນ 10 ປີບໍ່ ຫຼື 11 ປີນີ້ແຫຼະ. ຂ້ອຍຊິເອົາເຮັດລູກໃພ້ຂ້ອຍນີ້ ເພາະວ່າຂ້ອຍມີອັນລູກຊາຍເດ້ ລູກຊາຍຂ້ອຍກໍ 9 ປີເດ້. ໂດຍ. ບໍ່ມີບ່ອນຢູ່ບ່ອນເຊົາແລ້ວ ລູກຫຼານນີ້ກໍຫອບຫັ້ນຫອບນີ້. ຫຼືວ່າແນວໃດຊ່າງຕໍ່ ຫຼືວ່າຂ້ອຍບໍ່ສ້າງໃຫ້ເຈົ້າ ເພາະວ່າໃດ ຂ້ອຍບໍ່ຟື້ນນະ. ເຮັດແນວໃດມັນຊິງາມແທ້ເຈົ້າ ແລ້ວຂ້ອຍກະບໍ່ແມ່ນວ່າເປັນຊ່າງພໍແຕ່ໄດ້ ຂ້ອຍກະໄດ້. ເອົາໃສ່ຕົວນີ້ແລ້ວກັນ ແນ່ໃສ່ມັນຊື່ໃສ່ລະໃຫ້ນ້ອງນະ ເພິ່ນເອົາພຽກມາເນັ່ງເລີຍ ຕອກຕົວນັ້ນກັບຕົວນີ້ລະພຽກເນັ່ງໃສ່ລະຕອກໃຫ້ມັນພຽງກັນ ລັດໃສ່. ຈັບເລີຍ ຕອກ. ເດ້ໃສ່ຕົວໃດ ແມ່ນພຸ້ນວ່າ ບໍ່ກ່ຽວກັນປານໃດດອກ ຕົວນີ້ກັບຕົວນັ້ນນະ ບໍ່ກ່ຽວ ບໍ່ກ່ຽວ ມີແຕ່ວ່າໃຫ້ເອົາມັນພຽງທາງນັ້ນ ທາງນັ້ນຢາກນ້ອຍກໍຢ່າມັນ ທາງນີ້ຢາກນ້ອຍກໍຢ່າມັນ ກະແນມໃຫ້ມັນອັນພຽງກັນລະພໍ ເພາະເຮືອນມັນບໍ່ໄດ້ສາກແຕ່ເລີ່ມຕົ້ນຢູ່ແລ້ວ. ເອີ ເຫັນວ່າຕ້ອງເທົ່ານັ້ນແຫຼະ. ເອີ ໃຫ້ເພິ່ນບາກໃສ່ ບາກເຂົາມັນຄາບກັບໄມ້ຕົວນັ້ນ. ເພາະວ່າມັນພຽງກັນແລ້ວ ມັນຕ້ອງເຮັດພຽງແບບຕົວນີ້ນີ້ ເຈົ້າເຮັດຕົວນີ້ອອກມານີ້ງາມແຮງນີ້ ຂ້ອຍເບິ່ງນີ້ ງາມ ຂ້ອຍຢາກຮູ້ວ່າອອກມາຊິແຈ່ມແຫຼ້ມເລີຍ. ເຈົ້າຕັ້ງອັນນ້ຳທ່ຽງຂ້າງແນ່ບໍ່ນີ້? ຕັ້ງນ້ຳທ່ຽງແຫຼະ ມັນຈັ່ງທ່ຽງຄັກແທ້ນີ້. ທ່ຽງເລີຍ ອັນເດ ກໍໄດ້ແລ້ວຊ່ຳນີ້ເນາະ ຄັກໆໆ. ໂຕ ເອົາ ມີແຕ່ວ່າແນວນັ້ນລະ ຂ້ອຍສັ່ງໄມ້ກໍມາໃຫ້ແລ້ວ ກໍເຮັດໂລດເດີ ໃຫ້ເຈົ້າບາດນີ້. ມື້ໜ້າຂ້ອຍຈັ່ງຊິມາເບິ່ງໃໝ່. ແມ່ນໆ ມາເບິ່ງໃຫ້ມັນແລ້ວເປັນຂັ້ນເປັນຕອນເດີ ອ້າຍເດີ. ໂດຍ. ແຕ່ໄດ້ໄມ້ແລ້ວກໍຢາກໃຫ້ປ້າແຕວຂອບຄຸນເພິ່ນທຸກຄລິບເລີຍ ເພື່ອໃຫ້ເພິ່ນດີໃຈ. ໂອ້ ຂອບອົກຂອບໃຈເດີເຈ້ເອີຍ. ຂໍໃຫ້ເຈ້ຢູ່ດີມີແຮງເດີ ຂໍໃຫ້ມີສຸຂະພາບແຂງແຮງ ເງິນໄດ້ນອງທອງໄດ້ມາ ເງິນໂດລາໄຫຼເຂົ້າເອົາເຈ້ເດີ ສາທຸ. ເປັນສິ່ງທີ່ສັກສິດທັງຫຼາຍ ຂໍໃຫ້ເປັນຂອງເຈ້ ຂໍໃຫ້ເຈ້ຢູ່ດີມີແຮງ ເປັນໂຮມໃຫ້ແມ່ປ້າກະຍົກໃສ່ເກົ້າເທົ້າໃສ່ຫົວເຈ້ເອີຍ ສາທຸເດີ. ສາທຸ. ແນວນັ້ນລະປ້າແຕວເອີຍ ຂ້ອຍໄປກ່ອນເດີ ໄດ້ສ້າງຕໍ່ເດີ. ອ້າວ ປານນັ້ນ. ອ້າວ ບາດນີ້ພີ່ນ້ອງເອີຍ ເຮົາສັ່ງໄມ້ເຂົ້າມາໃຫ້ເພິ່ນແລ້ວ ເຮົາກໍຊິໄດ້ກັບໄດ້ ບາດນີ້ໄປທາງໃໝ່ກ່ອນພີ່ນ້ອງເອີຍ ເພາະວ່າໃຫ້ເພິ່ນເຮັດທີລະຂັ້ນລະຕອນໄປ. ສັງກະສີນີ້ກໍບໍ່ໄດ້ປະຖິ້ມ ບໍ່ແມ່ນວ່າເຫຼືອ ຊິເອົາມາຕີທວານທາງໜ້ານັ້ນພີ່ນ້ອງເອີຍ ເພາະວ່າມັນກໍບໍ່ໄດ້ຕົກເຮ່ຍເສຍຫາຍໄປທາງໃດດອກ. ແຕ່ວ່າໄມ້ເຊີລາໂຕນີ້ເພິ່ນຍັງບໍ່ທັນຕີໃສ່ພັດລົມ ບໍ່ແມ່ນວ່າເຫຼືອເດີ ອັນນີ້ກໍໄດ້ພີ່ນ້ອງເອີຍ. ຖ້າເບິ່ງພີ່ນ້ອງເອີຍ ວ່າມັນຊິອອກມາເປັນແບບໃດ ເຮືອນຫຼັງນີ້ກໍໄດ້ເນາະ ບ່າວຈ່ອຍ. ເພາະວ່າຊິອັນງາມເນາະ ເພາະວ່າມັນ ເພິ່ນເຮັດໃຫ້ມັນໄດ້ສ້າງໄວ້ໄມ້ແຕ່ລະອັນ ບາດນີ້ຄາກະພຽງມັນແລ່ນຢູ່ພີ່ນ້ອງ ມື້ນີ້ຂະໜາດບໍ່ທັນໃສ່ພັດລົມເດ້ນີ້ ວານກໍບໍ່ທັນຕີ. ສົມມຸດວ່າໃນອະນາຄົດເນາະ ທາສີເຮົາພ້ອມແດງຕ້ອງໆ ຄອຍເບິ່ງແຮງມີລວດລາຍສ່ຳເຮືອນໃນເມືອງບາດນີ້. ເພາະວ່າຈຸດນີ້ເຮົາກໍສົມມຸດວ່າຕ່ອຍ ອຸ້ຍ ຕ່ອຍອອກນີ້ ສັງກະສີ ຄັນໄດນີ້ຍ້າຍອອກ ໃຫ້ມັນເປັນນັ້ນນະ ໄປຂຶ້ນທາງນັ້ນ ແລ້ວກໍໄປເຮັດບ່ອນອັນລົງເຮືອນຄົວຫັ້ນ. ໃນຄວາມຄິດເຮົານະ ຖ້າຢາກໃຫ້ມັນມີເຮືອນຫຼັງນີ້ ມັນຊິເປັນເຮືອນສະໄໝໃໝ່ ແບບເຮືອນໃນເມືອງ ແບບມີລາສີຂຶ້ນເນາະ ບໍ່ຈອຍ. ແມ່ນໆ ໂອ້ ຈັ່ງໃດກໍໄດ້ເນາະ ຂອບມົກຂອບໃຈ ຂອບບຸນຂອບຄຸນເອື້ອຍຈູລີຫຼາຍໆເດີເນາະ ທີ່ເພິ່ນໃຫ້ບ່າວວັດເປັນສະພານບຸນ ແລະກໍມີຈິດໃຈດີຊ່ອຍເຫຼືອຜູ້ທີ່ທຸກຍາກ ຜູ້ທີ່ອັນຄວນໄດ້ຮັບ ພີ່ນ້ອງເອີຍ. ກໍຄືປ້າວອນກໍແລ້ວແລ້ວ ປ້າອອດກໍໄດ້ແລ້ວຫັ້ນນະ ພີ່ນ້ອງເນາະ. ກໍຖືວ່າບຸນຄັ້ງນີ້ນີ້ມັນຊິເຊື່ອມໂຍງມາກັບນາງໃບໂດຍສະເພາະພີ່ນ້ອງເອີຍ ເພາະວ່າເອົານາງໃບເຂົ້າມາຢູ່ນີ້ແລ້ວມັນຊິມາເຫັນການເປັນຢູ່ບໍລິເວນແຖວນີ້ ກໍເລີຍຖ່າຍທຳລົງໄປ ຜູ້ໃຫຍ່ໃຈດີເພິ່ນກໍເລີຍເຫັນພີ່ນ້ອງເອີຍ ຢ່າງເຊັ່ນເອື້ອຍຈູລີ ແລ້ວກະແມ່ອັນຊ່ອຍນ້ອງສາວໃບຫັ້ນ ແມ່ລິນ ພີ່ນ້ອງເອີຍເນາະ ເພິ່ນກໍມາຢ້ຽມຢາມເຖິງທີ່ຕອນນັ້ນກໍໄດ້ ທາງເຮົາກໍໄດ້ໄປນຳເພິ່ນ ເພິ່ນກໍເອົາເສື້ອມາຕ້ອນໄດ໋ພີ່ນ້ອງເອີຍ ເສື້ອກໍໄດ້ສາມສີ່ໂຕ ບ່າວວັດກໍໄດ້ເສື້ອແມ່ລິນເອົາມາ ແລ້ວກໍແມ່ນຫຍັງແດ່ ສົ້ງ ພີ່ນ້ອງ ສົ້ງກໍໄດ້ເນາະ. ຈັ່ງໃດກໍຂໍໃຫ້ FC ຢູ່ດີມີແຮງທຸກທ່ານລະ ທີ່ເຂົ້າມາເບິ່ງມາຊົມ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຊ່ອຍເຫຼືອຄົນທຸກຍາກ ກໍຂໍຢ່າໄດ້ເຈັບຢ່າໄດ້ຈົນເດີ ຂໍໃຫ້ລ່ຳລວຍຍິ່ງໆຂຶ້ນ ຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີ. ບາຍບາຍ ຄລິບໜ້າຈັ່ງພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ຂໍຈົບລົງຊ່ຳນີ້ສາກ່ອນບາດນີ້ ໄປ ບ່າວຈ້ອຍລາວກໍພ້າວແຮງ ລາວຂຶ້ນລົດແລ້ວພີ່ນ້ອງເອີຍ. ນັ້ນເດ້ ພ້າວບໍ່ບ່າວຈ້ອຍ? ບໍ່ໄດ້ພ້າວເລີຍ. ນີ້ເດ້ພີ່ນ້ອງເອີຍ ຂະໜົມໃນລົດນີ້ກໍເຮົາບໍ່ທັນໄດ້ອັນເຫັນຄົນຍ່າງຕາມທົ່ງທາງ ທາງເບົາຫຼີຊື້ມາໃສ່ໄວ້ໃຫ້ພີ່ນ້ອງເອີຍ. ນີ້ເດ້ ເບິ່ງເອົາໃຫ້ນ້ອງນ້ອຍກ່ອນໃນເທິງເຮືອນນີ້ ເພາະວ່າບໍ່ທັນໃຫ້ເພິ່ນຈັກເທື່ອ ເຮົາເຂົ້າມາກໍບໍ່ໄດ້ຊື້ເພິ່ນມາຕ້ອນເພິ່ນຈັກເທື່ອເນາະ ບ່າວຈ້ອຍ. ຈະໃຫ້ນ້ອງເພິ່ນກ່ອນເນາະ ເພາະນ້ອງເພິ່ນໄດ້ກິນເພິ່ນກໍນ້ອຍພີ່ນ້ອງເອີຍ. ນີ້ກໍເປັນເບົາຫຼີຊື້ມາໃຫ້ ແລ້ວກໍເປັນທາງເອື້ອຍຈູລີເພິ່ນພຸ້ນລະບອກໃຫ້ອັນເອົາຂອງຕິດລົດໄປ ພໍໄດ້ອັນມີຂອງຕິດໄມ້ຕິດມືເພິ່ນວ່າ ເວລາຖ່າຍຄລິບຫັ້ນນະ ເຮົາກໍເລີຍໃຊ້ ກະເພິ່ນຊ່ອຍເຮົາຫຼາຍອັນ ເພື່ອໃຫ້ເຮົາແບບວ່າບໍ່ເສຍໜ້ານະເນາະ ບ່າວຈ້ອຍ. ແມ່ນ. ເອົາຂະໜົມໄປເປັນຕົວຢ່າງພຸ້ນພີ່ນ້ອງ ແລ້ວກໍມີ ອັນນີ້ຊິເອົາໃຫ້ແຕ່ຂະໜົມ ບ່າວຈ້ອຍຢາກກິນເດີບ່າວຈ້ອຍ ເທື່ອຫິວເຂົ້າມາເຫິງພີ່ນ້ອງເອີຍ. ໄປ ນີ້ເດ້ ພໍໄດ້ເດັກນ້ອຍເດັກໜຸ່ມກິນ. ຫຼານມາຢູ່ນຳປ້າແຕວພີ່ນ້ອງເອີຍ ເພາະວ່າແມ່ເພິ່ນກະພໍ່ເພິ່ນກະຄືວ່າລະ ໄປທຳການທຳງານລ້ຽງຊີບ ບໍ່ມີບ້ານມີເຮືອນຢູ່ ກໍເລີຍປະຫຼານມາເປັນພາລະປ້າແຕວນີ້. ໃສ່ລະ ເອົາກິ ໃສ່ລະ ອ້າວ ປັນກັນກິນເດີ ຂະໜົມ ໂອ ກິນ້ອຍພ້ອມ ເອົາ ປັນກັນເດີກິ ໂຕຊິຖືບໍ່? ເອົາ ຖືເອົາ ໝໍໃດຖືກໍໄດ້ ເອົາ ເປັນເດັກດີເດີ ໂດຍ ບອກໄດ້ໃຊ້ຟັງເດີ ແທ້ໂຕເດີ. ເຂົ້າໂຮງຮຽນ ປໍໃດກິໂຕ? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າເລີຍ ໂດຍ ເອົ້າ ບໍ່ໄດ້ເຂົ້າ ລູກນາງທຸກຫັ້ນແຫຼະ ລູກແມ່ປ້າເວົ້າແຫຼະ ອ້າຍຂອງນາງດຳ. ອ່ານບໍ່ເປັນຈັກດີ້ ນັບໄດ້ບໍ່? ນັບໄດ້ແຕ່ເລກ ນັບໄດ້ຮອດ 100 ບໍ່? ໂດຍ ໂອ້ ຈັກປີແລ້ວເຈົ້າ? 14 14 ປີ ຍັງບໍ່ໄດ້ເຂົ້າໂຮງຮຽນຢູ່. ອ້າວ ບໍ່ໄດ້ເຂົ້າໂຮງຮຽນຫຍັງວະ ແມ່ພາເຫາະຫັ້ນເຫາະນີ້ ເພາະວ່າບໍ່ມີບ່ອນຢູ່ມາອາໄສເຈົ້າ ບໍ່ມີຜູ້ສົ່ງເສີມເນາະ ບໍ່ມີຜູ້ສົ່ງເສີມ. ອ້າຍນ້ອງເຈົ້າມີຈັກຄົນນີ້? ມີປະມານ 13 ອ້າຍນ້ອງເຈົ້າມີ 13 ຄົນ. ໂດຍ ລູກແມ່ນັ້ນໃດ ລູກແມ່ເຈົ້າມີຈັກຄົນ ອ້າຍຖາມ? ມີປະມານ 10 ຄົນ. 10 ຄົນພຸ້ນ. ໃຫ້ຄົນນຳເດ້ລູກ. ຮະ? ໃຫ້ຄົນນຳ ແມ່ມັນໃຫ້ຄົນນຳ ໃຫ້ຄົນພ້ອມ ໃຫ້ຄົນນຳສອງຄົນ. ປາ ແຕ່ມື້ໜ້າອ້າຍຊິສຳພາດເຈົ້າເປັນຈິງເປັນຈັງເດີ. ໂດຍ ມື້ໜ້າອ້າຍຊິສຳພາດເຈົ້າເປັນຈິງເປັນຈັງ. ລູກແມ່ເຈົ້າມີຕັ້ງ 10 ຄົນ ປັດຈຸບັນນີ້ຢູ່ກັບແມ່ຈັກຄົນ? ຢູ່ກັບແມ່ ສີ່ ສີ່ຄົນ. ໂດຍ ເຫຼືອຫັ້ນລະເພິ່ນເອົາແບ່ງພີ່ນ້ອງໄປລ້ຽງເບິດແລ້ວ. ໂດຍ ຍ້ອນຄວາມທຸກນີ້ແຫຼະເນາະ ອັນນັ້ນກໍໄດ້ ແຕ່ວ່າລູກຫຼາຍ. ເອົາ ໂອເຄ ຊະມື້ໜ້າອ້າຍຈັ່ງຊິສຳພາດເຈົ້າເປັນຈິງເປັນຈັງ. ມື້ນີ້ອ້າຍພາບ່າວຈ້ອຍຖ້າຢູ່ລົດນະ ມື້ໜ້າສຳພາດໃຫ້ລູກ ສຳພາດເພິ່ນເວົ້າ ຢາກໃຫ້ເຈົ້າເຂົ້າໂຮງຮ່ຳໂຮງຮຽນຫັ້ນແຫຼ້ວ. ເອົາ ໂອເຄ ສະບາຍດີເນາະ. ໂດຍ.